ສະບາຍດີ, ຂ້ອຍທັອບຄົນປູກຜັກ. ມື້ນີ້ມາເຈີກັບທັອບຄົນປູກຜັກເນາະທຸກຄົນ. ມື້ນີ້ທັອບຈະພາທຸກຄົນມາເຮັດຫຼັງຄາບ້ານດິນເນາະ. ເຊິ່ງຫຼັງຄານີ້ມັນຈະເປັນຫຼັງຄາຕົວນີ້ເນາະ ທີ່ຢູ່ໃນກາງສວນຂອງເອງ. ທັອບຈະແປງຕົວນີ້, ຫຼັງຄາຕົວນີ້ມັນຮົ່ວໝົດແລ້ວເນາະ ນີ້. ແລ້ວທັອບຈະເອົາຕາໜ່າງນີ້ໃສ່, ເຮົາຈະເອົາດິນໂປະໃສ່ເທິງເນາະ ເປັນຫຼັງຄາບ້ານດິນ. ໄປເບິ່ງກັນວ່າມັນຊິເປັນແບບໃດເນາະ. ຕອນນີ້ທັອບກຳລັງປັບສວນໃໝ່ນີ້ເລີຍ, ແປງສວນໃໝ່ໝົດເນາະ. ເຮົາຈະປະສົມເອົາ, ປົກກະຕິເພິ່ນໃຊ້ອັນນ່າຟາງເນາະ, ແຕ່ວ່າທັອບຈະໃຊ້ເນື້ອທີ່ທັອບກົດອັນນ່າໝາກພ້າວເນາະ, ແລ້ວກໍມາໃສ່ ແລ້ວກໍປະສົມ ຢຽບໆເຂົ້າກັນ. ເຮົາປາດໄປໜ້ອຍໜຶ່ງແລ້ວ ເຮົາເອົາຕາໜ່າງມາໃສ່ຕື່ມໜ້ອຍໜຶ່ງເພື່ອຄວາມແໜ້ນໜາ. ນີ້ ຕົວນີ້ຢູ່ເທິງພີ້ ເບິ່ງວິວ. ໄປເບິ່ງກັນວ່າມັນ ຕໍ່ໄປມັນຊິເປັນແບບໃດ. ໝົດມື້ໄດ້ແຕ່ເຄິ່ງດຽວເນາະ. ນີ້ເຮົາຈະມາຕໍ່ເຮັດຫຼັງຄາເຮົາ. ຕົວນີ້ແມ່ນເຮົາເອົາໃສ່ດິນແລ້ວມັນຢາກໜັກຈົນເກີນໄປ ກໍເລີຍປ່ຽນແຜນເອົາມາໃສ່ຂີ້ງົວແທນ ເພາະວ່າຂີ້ງົວນີ້ມັນຈະເປັນນ້ຳໜັກເບົາກວ່າເນາະ. ແລ້ວກະເຊັ່ນເຄີຍ ກັບໝາກພ້າວທີ່ເຮົາສັບຕອນເຫຼືອ ໃຫຍ່ໝາກພ້າວ. ໄປເບິ່ງຂັ້ນຕອນກັນເລີຍ. ເຮົາຈະຫຍີ້ໃຫຍ່ນີ້ອອກ ແລ້ວກະຂະຍົມຂະຍົມໃສ່ເນາະ. ເຕີມນ້ຳເຂົ້າໄປ. ເຮົາເຈີບັນຫາມາກໍຄືວ່າຂີ້ງົວມັນຈະບໍ່ໜຽວຄືຂີ້ດິນແບບຕົວນີ້ເນາະ. ອັນນີ້ແມ່ນດິນ ຕອນເຮົາປະສົມທີແລກມັນຈະໜຽວໄປຊິ ແລ້ວໂປະຫຼັງຄາມັນຈະອາດຈະຕິດດີກວ່າເນາະ. ແຕ່ຂີ້ງົວມັນກໍຄືເປັນກ້ອນທີ່ແຫ້ງ ແລ້ວເຮົາມາແຊ່ແລ້ວມັນຈະບໍ່ໜຽວເນາະ. ດຽວນີ້ກຳລັງຫາວິທີເບິ່ງວ່າຊິເຮັດແນວໃດໃຫ້ມັນໜຽວຕິດຫຼັງຄາໄດ້ເນາະ. ປ່ຽນແຜນ ເຮົາຈະເອົາຂີ້ງົວເປົາໜຶ່ງເນາະ ແລ້ວກໍຂີ້ດິນເປົາໜຶ່ງ ເພາະວ່າໃສ່ຂີ້ງົວໝົດເລີຍແລ້ວມັນຈະບໍ່ໜຽວ. ເພາະສະນັ້ນເຮົາຈະເອົາຂີ້ງົວເຄິ່ງໜຶ່ງ ດິນເຄິ່ງໜຶ່ງ ແລ້ວກໍເຫຍື່ອພ້າວນີ້ເຄິ່ງໜຶ່ງ ພໍດີເລີຍເນາະ. ເຂົ້າກັນແລ້ວເນາະ ທັງຂີ້ງົວແລ້ວກໍຂີ້ດິນ ຖືວ່າໄດ້ສົມບູນແລ້ວເນາະ. ດຽວເຮົາຈະຂຶ້ນໄປໂປະ. ສູດໃໝ່ຂອງເຮົານີ້ກໍຄືມີຂີ້ດິນຂີ້ງົວເນາະ ຢູ່ນຳກັນ. ແຕ່ໂຕເກົ່າຂອງທັອບມັນຈະໃສ່ເປັນຂີ້ດິນລ້ວນ ແລ້ວມັນຈະເຮັດໃຫ້ຫຼັງຄາມັນໜັກຂຶ້ນເນາະ. ໂຕນີ້ຈະລົດຄວາມໜັກລົງ. ສ່ວນຂອບເຮົາຈະເອົາດິນມາກົບເນາະ, ເຮົາຈະຕັກແບບນີ້ ແລ້ວຈະດິນກົບໃສ່. ຫຼັງຈາກທີ່ວ່າເຮົາເປີດຂຶ້ນໄປໝົດທຸກອັນແລ້ວເນາະ, ເຮົາຈະມາເຄືອບຫຼັງມັນ ເພື່ອບໍ່ໃຫ້ເວລາຝົນຕົກມັນຈະບໍ່ຊຶມເນາະ. ໄປເບິ່ງກັນວ່າວິທີເຄືອບເຮົາຈະເຮັດແນວໃດ. ນີ້ເຮັດຫຍັງນີ້ພຸດ? ຕົວນີ້ແມ່ນເຮົາຕົ້ມແປ້ງກາວເພື່ອຊິເຮັດເປັນຊີມັງມາໂບກຫຼັງຄານີ້ແຫຼະ. ມີຫຍັງແດ່ສ່ວນປະສົມນີ້? ສ່ວນປະສົມມັນກໍມີອັນນີ້ແຫຼະ ແປ້ງສິງກະໂປນີ້ເປັນຫຼັກເນາະ. ຕົວນີ້ຈະເປັນຕົວຍຶດອັນວັດສະດຸຕ່າງໆ ແລ້ວກໍຈະມີຊາຍ ແລ້ວກໍໝັກສີດິນ ຂີ້ດິນແນວໃດ ແລ້ວກໍມາທຸບໃສ່. ແຕ່ວ່າສຳຄັນນີ້ຕ້ອງໄດ້ຄົນເລື້ອຍໆ ແປ້ງບໍ່ໃຫ້ມັນຕິດໝໍ້ເນາະ. ນີ້ຫຼັງຈາກທີ່ເຮົາຕົ້ມແປ້ງສິງກະໂປໄປ 15 ນາທີ ມັນຈະອອກເປັນໃສໆເນາະ. ກໍເຮົາຄ່ອຍມາປະສົມຂີ້ຊາຍ ແລ້ວກໍສີເຮົາຈະເປັນດິນທີ່ເຮົາທຸບ ເຮົາຈະເຄິ່ງເນາະ ເອົາໄປປະສົມກັນ. ຖ້າປະສົມໄດ້ມັນຈະເປັນສີນີ້ເນາະ. ຖືວ່າປະສົມແລ້ວ ເຮົາກໍໄດ້ປະມານນີ້ເນາະ. ດຽວເຮົາຈະໃຫ້ມັນເຢັນໜ້ອຍໜຶ່ງ ແລ້ວເຮົາກໍຈະໄປປາດໃສ່ຫຼັງຄາ. ນີ້ ຫຼັງຈາກນັ້ນເຮົາກໍຈະມາແລດເນາະ ນີ້ເນາະ ແລດແບບປະຢັດ. ເທລົງແລ້ວລູບໃຫ້ມັນໄຫຼລົງມາ. ນີ້ເລີຍ. ຕົວນີ້ຈະເຄືອບກັນຝົນເນາະ. ນີ້ ຕົວນີ້ໃສ່ຫົວໜ້າພຸ້ນເລີຍນະ ໄປປະສົມໃຫ້. ໂອ້ ເລີຍ ນີ້ເລີຍ ເນື້ອທີ່ວ່າເຮົາໂປະເນາະ ຈາກແປ້ງສິງກະໂປ ເຮົາຈະໂປະເປັນສອງຊັ້ນເນາະ. ອັນນີ້ແມ່ນດິນທີ່ເຮົາໂປະ ເຮົາຈະເອົາມາໄດ້ແບບນີ້ເນາະ ແຕ່ວ່າທັອບຈະໂປະເປັນແບບນັ້ນເນາະ. ນີ້ເລີຍ ສີຈະປ່ຽນແບບນີ້ເລີຍ.